ຮຽບຮ້ອຍເນາະ ພໍດີມາຜ່ານໜ້າຖຽງນ້ອງຫຼ້າ ພີ່ນ້ອງເອີຍ. ນ້ອງດາວເພິ່ນ ລົດວີແຕກວ່າຊັ້ນ ຮຽບຮ້ອຍ ມາຍໍລົດຊ່ອຍເພິ່ນກ່ອນ. ອໍ ຮຽບຮ້ອຍ ລົດໃໝ່ເພິ່ນວີແຕກ ວີແຕກ ວີແຕກ. ຍໍໄດ້ຫວາ? ໂອ້ໂຕ ເອົາ ພີ່ນ້ອງເອີຍ ມາພໍ້ເພິ່ນຢູ່ກາງທາງ. ຮຽບຮ້ອຍເນາະ ພໍດີມາຜ່ານໜ້າຖຽງນ້ອງຫຼ້າ ພີ່ນ້ອງເອີຍ. ນ້ອງດາວເພິ່ນ ລົດວີແຕກວ່າຊັ້ນ ຮຽບຮ້ອຍ ມາຍໍລົດຊ່ອຍເພິ່ນກ່ອນ. ອໍ ຮຽບຮ້ອຍ ລົດໃໝ່ເພິ່ນວີແຕກ ວີແຕກ ວີແຕກ. ຍໍໄດ້ຫວາ? ໂອ້ໂຕ ເອົາ ພີ່ນ້ອງເອີຍ ມາພໍ້ເພິ່ນຢູ່ກາງທາງໄດ້ມື້ນີ້ເນາະ. ໄດ້ບໍ່? ວິດບໍ່? ດຽວລໍ ພີລະວີແຕກ. ຂີ້ງົວ. ພໍດີຜ່ານມາໜ້າຖຽງເນາະ. ແມ່ນ ແຕກມາແຕ່ພຸ້ນແຫຼະ. ແຕກມາແຕ່ພຸ້ນ. ທີ່ເພິ່ນແລ່ນມາຢືມລົດຈັກ ພີ່ນ້ອງເອີຍ ເອົາມາຊື້ອັນບີລົດວ່າຊັ້ນ. ໂອ້ ທາງໄປນາເພິ່ນໄປທາງນີ້ເນາະ ທາງໄປນາ. ໂອ້ ສະແດງວ່າຜ່ານນານ້ອງຫຼ້າຢູ່ຊະ ພີ່ນ້ອງ. ໄປຫວ່ານກ້າແລ້ວບັດນີ້. ໄປຫວ່ານກ້າບໍ່? ແມ່ນ. ໂອ້ ໂຕ ພີ່ນ້ອງ ທາງນີ້ກໍຊິຫວ່ານຄືກັນ ອັນນີ້ກໍໄດ້. ໂອ້ ແມ່ນຫຍັງນີ້ນີ້? ຮະ? ຮ້ອງກີກໆໆໆ. ນີ້ໆ ໄວ້ ມາປ່ຽນບີລົດຊ່ອຍ ຈັດການ ໃຫ້ດາວໄວ້. ຊ່າງວ່າ ໄວ້ ຊ່າງວ່າໄວ້ ຊ່າງວ່າ ເອົາໄວ້ບີໄວ້ ໄມ້ຫຼຸດນະ ບ່າ ເນາະດາວ ບໍ່ປະກັນໄດ້ໄມ້ເນາະ. ຍັງອອກໄດ້. ແຕກ ພີ່ນ້ອງເອີຍ ແຕກຈັກວົງ? ແຕກວົງໜຶ່ງ ປ່ຽນເບິດສອງ. ເອີ ເພາະວ່າບີມັນມາແຕ່ມັນບໍ່ຄ່ອຍໂອເຄຢູ່ແລ້ວເນາະ. ແມ່ນ. ບໍ່ຄືເຮົາອັນນີ້ເດ້. ແມ່ນ ບາງຄົນກໍອອກມາແຕ່ຮ້ານຊື້ແລ້ວກໍແຕກກໍມີ ພີ່ນ້ອງ. ອັນນີ້ຍັງວ່າໄດ້ຂີ່ ໄດ້ໃຊ້ຫຼາຍໆມື້ເຕີບ ມັນກໍຖືວ່າທົນເຕີບຢູ່. ເຮົາຊື້ບັດນີ້ ປ່ຽນບັດນີ້ກໍຄືຊິດົນຢູ່ດອກ. ແຕກວົງໜຶ່ງ ພີ່ນ້ອງ ແຕ່ນ້ອງເພິ່ນຊິປ່ຽນອອກເບິດສອງເລີຍ ເພາະວ່າກະເທີນໄດ້ແກະແລ້ວກໍປ່ຽນເບິດສອງເລີຍ. ປ່ຽນເບິດສອງບໍ່ດາ? ເອີ ຂໍອອກໄໝ? ອອກແລ້ວໂຕ ຂໍອອກແລ້ວ. ອໍ ມັນຍັງຂໍເຮັດນັ້ນນະ ມັນບຸ້ມ ເຂົາຕີດັດເອົາເນາະ. ມີເຫຼັກຕອກ ມີເຫຼັກຕອກ ເອີ ມັນບໍ່ໄດ້ເຮັດໄດ້ແຄ່ລົດ ເອີ ບໍ່ເຮັດ ໃຫ້ເບິ່ງຢູ່ຖ້ວຍ ໃນກະແຈອັນນີ້ນະ ໃນແກັດລົດ ໃນແກັດລົດ ມີ ເອີ ອັນນັ້ນກໍໄດ້ຊະ. ວີແຕກ ວີແຕກ ອໍ ໂຕ ບໍ່ແຫຼະພີ່ນ້ອງ ບໍ່ແຫຼະ ກາຍໄປນາອີກ ມີແຕ່ທາງໄປນາທາງນີ້ເບິດນີ້ເນາະ. ທັນຕີເລີຍ. ໂອ້ ເຈົ້າໃນເຄາະເດີທອງເອີຍ ເຈົ້າກໍໄດ້ເນາະ ມັນແໜ້ນບໍ່ແໜ້ນ ເບິ່ງໄດ້ ເຄາະອອກຢູ່ບໍ່? ອອກຢູ່ ຂະຫຍັບອອກ ອອກງ່າຍຢູ່ດອກເນາະ ຈັງຫວະຂອງໃໝ່ເອີຍ ຢາກອອກຍາກຢູ່ໃດ໋. ຊິວ ຊິວ ເອີ ອອກລະ. ມາຢູ່ໜ້າຊະ ລືມໄປ. ເຫັນ FC ເພິ່ນວ່າຖືກລົດຈີນເນາະ ກໍແມ່ນເນາະ ແມ່ນບໍ່ນ້ອງດາວ? ແມ່ນບໍ່ ລົດຈີນບໍ່ເພິ່ນວ່າ ຫຼືວ່າລົດໄທ? ເປັນຂອງໄທເລີຍ ມັນອອກໃໝ່ ມັນເປັນເກດກາງ ບໍ່? ເອີ ເປັນເກດກາງແລ້ວມັນອອກໃໝ່. ເຫັນ FC ຫຼາຍໆຄົນເພິ່ນວ່າ ເພິ່ນຄອມເມັນມາຖາມ ໂອ້ຍ ຮຽບຮ້ອຍວ່າລົດນ້ອງດາວ ລົດຈີນຄັກໆວ່າ ໂດຍ ຖືກໂກງເອົາເງິນແລ້ວວ່າ. ທຳ ແຕ່ມັນເປັນແບບ ບໍ່ແມ່ນວ່າອັນນີ້ເນາະ ພີ່ນ້ອງ ເປັນເຂດກາງເນາະ. ແມ່ນ ເປັນ ກະແລັດເດ້ຊະ ກະແລັດໃສ່ ຢູ່ນາ ໝູນໄປແລ້ວໃສ່ຢູ່ນາ. ເອີ ຢູ່ນາ ໃສ່ແກັດລົດແມ້ເນາະ. ອອກວານນີ້ ອອກວານນີ້. ໃສ່ ດີມາກ ມັນບໍ່ໄດ້ທົນ. ບາງອັນເຂົາມາອອກຍາກ. ເອີ ບັດເອົາອອກກໍພໍແຮງເນາະ. ດຳເອົາລົງໝູເຈຍ ໄປຖ່າຍວ່າດຳໄດ້ ລົງໝູເຈຍເລີຍ ມັນບໍ່ອອກເດ້ເນາະ. ເອົາໄວ້ຕົວນີ້ ໄວ້ສຳລອງ ເອົາໄວ້ແລ້ວມັນໃຊ້ໄດ້ຢູ່. ມັນເທື່ອເປັນໃຫ້ເປັນ ແຕກແລ້ວບໍ່ປິ່ນ. ຫຶ ບໍ່ປິ່ນແລ້ວ ຢາກແຕກແລ້ວ ໃກ້ແລ້ວ ສະຖິ້ມໂລດ ໃສ່ກະແລັດ ໃສ່ໄວ້ເນາະ. ກັນເດ້ຊະ ຢູ່ນາຢູ່ດົງບໍ່ມີຮ້ານສ້ອມແປງເດ້. ພຸ້ນແຫຼະ ໄດ້ຂີ່ເຂົ້າບ້ານມາໄດ້ພີ່ນ້ອງ ໄກບໍ່ໄກຈາກບ້ານ ທຳນາກໍໄດ້. ນານ້ອງດາວຂ້າມຫ້ວຍໄປຝັ່ງພຸ້ນອີກບໍ່? ແມ່ນ. ໂອ້ ຂ້າມໄປຝັ່ງພຸ້ນອີກໄດ້ພີ່ນ້ອງເນາະ. ຂ້າງເມືອງ. ດຽວຖ້າວ່ານ້ອງຫຼ້າໄດ້ໂອກາດຊິໄປອັນເບິ່ງພີ່ນ້ອງ ໄປເບິ່ງຖຽງເພິ່ນເລີຍ ເບິ່ງນາເພິ່ນເລີຍເນາະ. ຊິກວ້າງ ຊິຫ້ອມປານໃດ ນີ້ຍັງບໍ່ຮູ້ເລີຍ. ໝໍດຳ ອໍ ເອົາແຮງແດ່ ຢ່າມັນເຈັບ. ແຮງເດ້ຂອງໃໝ່. ເອົາໄວ້ດາວ ເອົາໄວ້ດາວ ເອົາລີນເຊັດໃຊ່ໄໝ? ຍັງຂ້າງນັ້ນ ຍັງບໍ່ໄດ້ປ່ຽນ. ຍັງບໍ່ໄດ້ປ່ຽນ. ເປັນຫຍັງ? ແຕກ. ຍັງທັນໄດ້ປ່ຽນນະ ມາແຕ່ລົດເດ້. ເກາະແໜ້ນຫຼາຍ ປາມແສບມະນາວອອກຍາກ. ຢ່າເກາະແໜ້ນຫຼາຍ. ຂອງໃໝ່. ຈອດເດີດາວ. ເອົາແມ່ຕົວນີ້ນະ ເກຍແລ້ວຕົວນີ້ ຕົວນີ້ນະ ຫຼຸດເລີຍ. ຈອດ ເວລາມັນຢູ່ມັນຈອດ. ຈອດ ຂອງໃໝ່ບໍ່ໃຫ້ເຊື່ອມ. ຂອງໃໝ່ບໍ່ໃຫ້ເຊື່ອມ ໃຫ້ຈອດ. ໂອ້ຍ ບໍ່ດຳນີ້ ບໍ່ເຊື່ອມນີ້ແຫຼະ ມັນ ຄືຄຸງເນາະ ມັນຈັ່ງຊິໄດ້ປ່ຽນໄວ. ແຕ່ໜັກພຸ້ນດອກ ວ່າດອກຕອນນີ້ ແຕ່ໜັກພຸ້ນແລ້ວ ມັນຈີກມັນບາງນີ້ນະ. ເຊື່ອມຕົວໃດ ເຊື່ອມນີ້. ເຊື່ອມ ເຊື່ອມຢູ່ ເຊື່ອມໄວ້ເນາະ. ເຈົ້າກໍມືໄດ້ ເຫຼັກອັນນັ້ນ ເຫຼັກເສັ້ນ. ຢ້ານແກນມັນຈີກເນາະ. ຄໍມັນກໍຍັງຊິໄດ້ຈອດ ນະ ຈອດພຸ້ນລະ. ເອີ ເຊື່ອມລຳເບິດ ຕົວໃດມັນອັນນີ້ ເຮົາຕ້ອງເຊັກເບິ່ງອີກເດ້ພີ່ນ້ອງ. ອອກມາແຕ່ຫັ້ນກໍແມ່ນຢູ່ ຂອງໃໝ່ເນາະ ຂອງໃໝ່ແຫຼະ ຢາກເພໄວຫະ. ເພິ່ນຊິແກ່ອັນ ຊຸມື້ນີ້ ແກ່ອັນເຂົ້າແກ່ຫຍັງຫັ້ນນະ. ເອີ ເຮົາແກ່ເຄື່ອງໜັກເນາະ. ປົດລົງກໍວ່າ ດຽວເຮົາປົດເດີ ທັບຄໍກັນເດີ ໃສ່ຕີນກ່ອນ ປົດກໍໄດ້ເນາະດາວ. ຮຽບຮ້ອຍບໍ່? ເອົາ ຫັນ ຮຽບຮ້ອຍ. ຂ້າງນີ້ເຂົ້າ ເອີ ມັນກົດ. ມີແຕກ ລົດຕັບແຕກ ບໍ່ແມ່ນບີແຕກ ລົດຕັບແຕກ ພີ່ນ້ອງເອີຍ. ເຈັບແລ້ວ ບໍ່ມີດອກ 19 ເນາະ ອັນນີ້ 17 ແຕ່ບໍ່ລົງ. 17 ປອມ ເຂົ້າປານນັ້ນລະ ເອີ ຈັກວ່າ 17 ປອມ. ຫັນອອກ ອອກເຂົ້າ. ເອີຍ ຊ່າງ ຊ່າງໃຫຍ່ ຄ່ອຍໄດ້ຊ່າງເອີຍເນາະ ຄຶງໄວ້ຢູ່ໄດ໋ນີ້. ຕີນບໍ່ຫຼຸດດອກ ຊ່າງເອີຍ ຕີນຫຼຸດໄດ້ຍັງ. ເອັງ ໄປກໍໄປໄຮ່ໄປນາເບິດ. ມີແຕ່ຄົນຖາມ ບໍ່ມີຄົນຊ່ອຍ. ມີຄົນຖາມເນາະ. ຮຽບຮ້ອຍບໍ່ບາດນີ້? ໂອເຄ ໂອເຄ ພີ່ນ້ອງເອີຍ ກົດ ຍັງບໍ່ຮຽບຮ້ອຍເນາະ ຕ້ອງຍໍກ່ອນໄດ໋ ຈັ່ງຮຽບຮ້ອຍແລ້ວອະ ໂອເຄ ຈັບທີ່ໜ່ວຍ ປິດເບິດແລ້ວ ຮູ້ຈັກຢູ່ຂີ້ງົວຈັບເນາະ ນ້າດຳ ໂອ້ຍ ຈັບຂີ້ງົວແລ້ວດົມເບິ່ງອີກເດ້ຫະ ຄວາມສະຫຼາດຂອງເພິ່ນ ຂີ້ງົວກໍຈັບແລ້ວດົມ ດົມອີກແລ້ວ ໂອ້ ເໝັນແລ້ວອະ. ຕິດ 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 ເງິນກໍອາດຈະຜູກໜ້ອຍເນາະ ຜູກຫຼາຍແມ ລອງດູ ລອງຕິດດູ ດຳລົດໃໝ່ນະ ບໍ່ໄດ້ເລັ່ງຫຼາຍ ບໍ່ເລັ່ງບໍ່ຕິດນະ ເອົາໄປສົ່ງບໍ່ຫັ້ນກໍໄດ້ ປະເທົ່ານັ້ນກໍໄດ້ ປະເທົ່ານັ້ນກໍໄດ້ນະ ລົດໄຖໃໝ່ ລົດໄຖໃໝ່ ໄປຊະພີ່ນ້ອງເອີຍ ບາດນີ້ດຽວໃຫ້ເພິ່ນໄປນາກ່ອນເນາະ. ໄດ້ພີ່ນ້ອງເອີຍ ທາງນີ້ກໍໄດ້ ຫາກໍມາ ມາແຕ່ເອົາໄມ້ ເຮັດຖຽງຕໍ່ ເມືອໄປ ນັ່ງຫຍັງຢູ່ນີ້ນະ. ຊິເຮັດອັນໂຕໃດແມ່? ເກາະໂຕນີ້ບໍ່? ຝົນສາດມາພີ່ນ້ອງ ວານນີ້ ປຽກມາ ປຽກເບິດຕາລາງເຮືອນ ຕາລາງຖຽງເນາະ ໄດ້ຫຍັງກິນຕອນເຊົ້ານີ້? ກິນຕົ້ມຫອຍ ເຂົາເຮັດແລ້ວລະ ເຂົາເຮັດແລ້ວ ນ້ອງຫຼ້າກໍຫາກໍອອກມາແຕ່ບ້ານພຸ້ນ ອອກມາພໍດີພໍ້ນ້ອງດາວເພິ່ນຫັນຕີນລົດ ລ້າງ ລ້າງ ທັນວາເອີຍ ສະບາຍດີໄວ້ ສະບາຍດີແມ່ FC ໄວ້ ສະບາຍດີເດີ ສະບາຍດີແມ່ອ້ອຍໄວ້ ສະບາຍດີໄວ້ ຢາກໄດ້ຢ່າງດຽວເດ້ເພິ່ນ ແມ່ນບໍ່ນີ້ ຢາກສະບາຍດີນີ້ນະ ສະບາຍດີແມ່ລູກ ສະບາຍດີແມ່ ເບິ່ງ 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 ເຂົາບອກ ສະບາຍດີ ສະບາຍດີເດີແມ່ FC ເອີຍ ຍິ້ມນະ ຢາກໄປນຳເລີຍ ນີ້ ລຸງຖ່າຍຄລິບຢູ່ ລຸງຖ່າຍຄລິບຢູ່. ເພິ່ນນີ້ ສະບາຍດີ FC ດູ ພີ່ນ້ອງ ເພິ່ນນີ້ຍັງຢ້ານກ້ອງກັນເນາະ. ໄປເອົາເຂົ້າກ້ອງໃຫ້ເຂົານີ້ ໄປຈັບກ້ອງເຂົາ ຊິຂົນໄມ້ນີ້ ອະຕຸ້ຍຕຸ້ຍ ເອົ້າ ໃຫ້ຕົດ ທັນວາຕົດ ໂອ້ ທັນວານີ້ຕົດໃສ່ໝູ່ນີ້ ແປັດລົດ ວ້າວ ອຸ້ຍ ວ້າວ ເອີຍ ວ່າຕ້ອງມາແຕ່ຊື້ໄມ້ບໍ່ພໍ່? ເອົາ ສະບາຍດີທາງພໍ່ເນາະ ສະບາຍດີ ໄດ້ໄມ້ແລ້ວ ບັດຍັງໄດ້ມຸງ ບັດນີ້ມຸງສອງແຜ່ນ ມັນຊິຫົ່ມບໍ່? ອັນໃດມຸງສອງແຜ່ນນີ້ບໍ່? ແມ່ນ ສອງສີເຂົ້າ ເກັບຕົວເກົ່າໃສ່ ພໍມັນບໍ່ພະໃສ່ຫົວແລ້ວກໍພໍດອກເນາະ ໄດ້ຢູ່ ເຈົ້າຜູ້ເຫັນ ຫື ເຈົ້າຜູ້ເຫັນ ໃສ່ນ້ອງດຽວແປັບໜຶ່ງ ຢ້ານອາແປະເປັນຮ້ອຍນະ ບໍ່ໄດ້ຍ່າງ ຢ້ານອາແປະເປັນຮ້ອຍ ບໍ່ໄດ້ຍ່າງ ເອງວ່າຕ້ອງພິການດີກວ່າ ຕ້ອງຍູ້ເດ້ ຍູ້ເດ້ ຍູ້ລໍ ນີ້ ແບກຂຶ້ນເລີຍກໍໄດ້ ຕີເວີຍ ລືມເອົາສຽມຊວນ ແຫຼະເນາະ ອັນນີ້ກໍຍັງລືມ ລືມຊວນຢູ່ວ່າ ຊວນຂີ້ດິນນີ້ ເຂົ້າໄປເລີຍນີ້ ຮະ ທາງພໍ່ໄປຊື້ໄມ້ມາຕື່ມ ພີ່ນ້ອງເອີຍ ເງິນທີ່ວ່າອັນເຮັດງານຢູ່ບ້ານນ້ອງແຕແຫຼະ ນີ້ກໍໄດ້ເນາະ ເກັບໂຮມເກັບກຳມາຊື້ ພີ່ນ້ອງເອີຍ ແລ້ວກໍໄປໃຊ້ໜີ້ນຳເນາະ ເປັນໜີ້ທະນາຄານ ພີ່ນ້ອງເອີຍ ທາງບ້ານ ທາງເຮືອນນ້ອງຫຼ້າກໍໄດ້ເນາະ ເພາະຊິວ່າເປັນໜີ້ເປັນສິນນີ້ ຍ້ອນເປັນອັນນີ້ແຫຼະພີ່ນ້ອງເອີຍ ສູ້ຄະດີກັບນີ້ເດ້ ນ້ອງໄກ່ທອງເພິ່ນພີ່ນ້ອງ ເລື່ອງນ້ອງໄກ່ທອງທີ່ວ່າຖືກພັນຕະກີ້ແຫຼະເນາະ ບໍ່ມີເງິນເດ້ ນ້ອງດາວກໍຕ້ອງໄດ້ໃຊ້ເງິນ ຢືມເງິນທະນາຄານພີ່ນ້ອງເອີຍ ກວ່າຊິອັນນີ້ກໍໄດ້ເນາະ ມີແຕ່ວ່າຫາໃຊ້ຕອນນີ້ກໍຍັງພຸ້ນແຫຼະພີ່ນ້ອງເອີຍ ປີໜ້າພຸ້ນຈັ່ງຊິໄດ້ຈົບເພິ່ນກໍໄດ້ ບໍ່ງ່າຍເນາະ ຫາໄດ້ຖອກເດືອນລະ 2 ລ້ານ 2 ລ້ານພີ່ນ້ອງນີ້ ມັນຈະລ້ານຫ້າແລ້ວອະ ຕ້ອງໄດ້ຫາຕະຫຼອດ ຄັນບໍ່ຫາກໍບໍ່ມີໃຊ້ ນີ້ກໍໄດ້ ໃຫ້ບ່າວດຳໄປ ຍັງບໍ່ທັນຫວ່ານກ້າບໍ່ດຳເຈົ້າ? ຍັງ ຍັງຢູ່ ວ່າມັນບໍ່ຮັບເລີຍ ເອີ ອັນນີ້ວ່າຊິຫວ່ານອີກຢູ່ໄດ໋ມື້ນີ້ກໍໄດ້ ໂອ້ ຂະໜາດເລືອກເອງໝົດເລີຍ ນີ້ນະ ອ້າວ ສົມລາຄາເຮົາໄດ໋ ສົມເງິນເຮົາແລ້ວເນາະ ເທົ່າໃດ? ເອີ ໂຕລະແສນ ຮະ? ໂຕລະແສນ ອັນນີ້ໄດ໋ ເຈັດລະແສນ ບໍ່ວ່າໂຕລະແສນໄດ້ໄມ້ແບບນີ້ ມັນບໍ່ມີໄມ້ບໍ່? ບໍ່ມີ ອື ສັບໄປໂຕລະແສນ ແລ້ວໄລ່ເອົາໄປຮອດ ແມ່ນລະ ຕົວໄມ້ກໍແພງເນາະ ໄມ້ ລາວເວົ້າໂຕລະແສນຊື່ໆ ແຕ່ລາວໄລ່ເອົາບໍ່ຮອດ ເອີ ລາວເຫັນໄມ້ຂີ້ລ້າຍເນາະ ຕ້ອງລົດແດ່ນະ ເວົ້າເຫັນວ່າກໍໄດ້ ງາມ ໄມ້ກໍບາງໂຕ ເອີ ໂຕງາມກໍງາມ ໂຕຂີ້ລ້າຍກໍຂີ້ລ້າຍ ຫາກໄມ້ນີ້ແກ່ນນະ ເບິ່ງນີ້ ຫາກແຕ່ໄມ້ນີ້ແຫຼະ ຢ້ານຕອກຕະປູບໍ່ເຂົ້າຢູ່ນະລຳ ແຂງຄືເນາະ ຢ້ານຕອກຕະປູບໍ່ເຂົ້າຢູ່ເນາະ ເອີ ເອົາແປະຊີ້ເອົາ ເອົາແປະຕອກ ຊີ້ຈັ່ງໃດ ໄຟກໍບໍ່ມີເນາະ ຍິນບໍ່ແປະ ຢູ່ນາກໍຍັງຂາດອີກຢ່າງໜຶ່ງພີ່ນ້ອງເອີຍເນາະ ທີ່ຢາກໄດ້ກໍຄືຫ້ອງນ້ຳນະພີ່ນ້ອງ ກອກນ້ຳກໍມີແລ້ວເນາະ ແຕ່ຫ້ອງນ້ຳນີ້ບໍ່ມີຢູ່ນາພີ່ນ້ອງ ຄັນມີກໍດີ FC ເພິ່ນຄອມເມັນມາຖາມຢູ່ ມີຄົບທຸກຢ່າງຢູ່ນາ ແຕ່ຂາດແຕ່ຫ້ອງນ້ຳເພິ່ນວ່າ ໂອ້ ຫ້ອງນ້ຳແລ້ວເນາະ ບໍ່ມີແລ້ວເນາະ ພຸ້ນແຫຼະພີ່ນ້ອງ ຢູ່ປ່າພຸ້ນແຫຼະ ໄປແຕ່ລະເທື່ອກໍໄດ້ ເຮັດຢູ່ຫ້ອງນ້ຳ ຍັງອັນຫາເງິນຫາຄຳຢູ່ ເກັບກຳພີ່ນ້ອງ ໂຕຕັ້ງ ທີ່ວ່າໂຕ ໂຕະບໍ່ນີ້ນະ ໂຕະແຫຼະ ໂຕະເພິ່ນພີ່ນ້ອງ ໂຕະຕັ້ງໃຫ້ກິນກັບເຂົ້າແດ່ ຕັ້ງກັບເຂົ້າ ໂດຍ ທຳມະຊາດ FC ເຫັນອີ່ພໍ່ແບກຕົ້ນກ້ວຍເມື່ອວານນີ້ FC ເວົ້າຢູ່ ຢ່າໃຫ້ທາງພໍ່ແບກໜັກຫຼາຍເພິ່ນວ່າ ເຫັນຕົ້ນກ້ວຍໃຫຍ່ແຮງເວັດໃສ່ລາວວ່າ ໜໍ່ກ້ວຍ ໜໍ່ກ້ວຍພີ່ນ້ອງ ແມ່ນຕົ້ນກ້ວຍ FC ເປັນຫ່ວງເພິ່ນວ່າ ບໍ່ໄປ ບໍ່ໃຫ້ໄປແບກ ຮະ ອໍ FC ບໍ່ໃຫ້ທາງພໍ່ແບກໜັກຫຼາຍເພິ່ນເວົ້າ ເພິ່ນເວົ້າຫຼາຍຢູ່ ຫຼາຍຄົນຢູ່ ຄຳວ່ານີ້ ຫຼາຍໆຄອມເມັນນະ ເຮັດວຽກກໍໜັກແລ້ວລາວວ່າ ແບກລອງເບິ່ງ ລອງແຮງ ອອກແຂງແຮງຢູ່ບໍ່ ເອົາຊະພີ່ນ້ອງນີ້ເນາະ ບັນຍາກາດກໍຄືນີ້ແຫຼະ ຮະ ເຈົ້າບໍ່ໄດ້ກິນຂຽດ ພາເຂົ້າຕະລ່າງເດີ ຊິປັດຖຽງໄດ໋ ປັດ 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 ເພິ່ນອອກມານອກກ່ອນ ອອກມານອກກ່ອນ ໃຜບໍ່ໃຫ້ໃກ້ຕົ້ນຫູ ເຄື່ອງປູກພີ່ນ້ອງ ປູກເຕັມອ້ອມຖຽງໄດ້ບັດນີ້ເນາະ ອັນນີ້ກໍເປັນໝາກຖົ່ວ ໃຊ່ດຳ ຖ້າກິນເຂົ້ານຳກັນເດີ ກິນແລ້ວບໍ່? ພຸ້ນແຫຼະພີ່ນ້ອງເອີຍ ບ່ອນເພິ່ນປະຈຳກະ ບ່າວດຳ ບໍ່ຈັກໜ້າແລ້ງ ບໍ່ຈັກໜ້າຝົນ ລາວນອນປະຈຳຢູ່ນາເບິດພີ່ນ້ອງເອີຍ ຮະ ຫຼັງຮ້ານກັບເສົາ ເສົາຕ້ອງຕັດ ມື້ນີ້ຊິມາເຮັດ ຕີຕະປູ ຖຽງເນາະ ເພາະຖຽງກໍວ່າຊິຫວ່ານກ້ານຳ ຖ້າວ່າຊິໄດ້ຫວ່ານ ຖ້າວ່າມີໂອກາດກໍຊິໄປເບິ່ງນານ້ອງດາວຢູ່ ຖ້າມີວ່າງໆຫັ້ນນະ ເຫັນ FC ເພິ່ນຫຼາຍຄົນບອກໃຫ້ໄປເບິ່ງແດ່ວ່າ ໄປເບິ່ງໂລດ ເວົ້ານຳເພິ່ນຢູ່ມື້ກີ້ນີ້ ເອົາໄປແລ້ວ ໄປກັບນ້ອງລັດ ກັນສວຍໆຈັ່ງໃດ ໂອເຄ ຜູ້ໃດວ່າງໆ ຜູ້ໃດວ່າງວຽກ ຫາໜໍ່ໄມ້ ໜໍ່ໄມ້ມາແກງຕະຖຽງບໍ່ ກໍວ່າຊິໄປຢູ່ ນີ້ຫາໜໍ່ໄມ້ມາແກງເລີຍ ເອີ ມາຊິລະ ເອົາ ພີ່ນ້ອງເອີຍເນາະ ນີ້ແຫຼະອາຫານເຊົ້ານີ້ເນາະ ມີຕົ້ມຂຽດແລ້ວກໍຕົ້ມຫອຍ ພີ່ນ້ອງເອີຍ ສາຍໆໄປແຫຼະ ຈັ່ງໄປຫາແນວຢູ່ແນວກິນກໍໄດ້ ໄວ້ຈະໃຫ້ນ້ອງວີເພິ່ນກັບນ້ອງດັນໄປຫາໜໍ່ໄມ້ ມື້ນີ້ເພິ່ນກໍຊິໄປຫາໜໍ່ໄມ້ເນາະ ໂອເຄ ໂອເຄ. ຕັ້ງໃຫ້ກິນ. ໄປຊະພີ່ນ້ອງ ໂອເຄ ສຳລັບຄລິບນີ້ກະນ້ອງດາວຊິຂໍຕົວລາໄປກ່ອນເນາະ. ຈັ່ງໃດກະ ຄຽງເດ້ ເອົາຄຽງໃສ່. ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ຝາກກົດເປັນກຳລັງໃຈນ້ອງຫຼ້າຄືເກົ່າເນາະ. ເອົາ ຈັ່ງໃດກະເນາະ ສະບາຍດີແມ່ໆ FC ເນາະ ບາຍບາຍ.